ໃນອະດີດ ຄົນທົ່ວໄປຮຽກເມືອງຊຽງຂວາງວ່າເມືອງພວນ ເພາະເປັນເມືອງທີ່ມີຊາວລາວເຊື້ອສາຍພວນອາໄສຢູ່ມາກທີ່ສຸດ. ນອກຈາກນັ້ນກໍເປັນຊາວເຂົາເຜົ່າມົ້ງ, ເຍົາ, ອີກໍ ທີ່ຮຽກກັນວ່າລາວສູງ. ຊ່ວງເວລາທີ່ເກີດສຶກສົງຄາມໜັກໜ່ວງທີ່ສຸດ ລາວປີພຸດທະສັກກະລາດ 2514 ເຖິງ 2515 ອັນທຳໃຫ້ໂລກຮູ້ຈັກຊຽງຂວາງວ່າ ເປັນໜຶ່ງໃນແນວຮົບດຸເດືອດຂອງສົງຄາມອິນໂດຈີນ. ຊາວຊຽງຂວາງທັງລາວພວນ ແລະ ລາວສູງ ຕ້ອງຖິ້ມບ້ານເຮືອນລີ້ໄພສົງຄາມ ອອກໄປດຳລົງຊີວິດຕາມປ່າເຂົາລຳເນົາໄພ ຫຼືໄມ່ກໍຕາມໂພງຖ້ຳຢ່າງລັນທົດ. ຄວາມເປັນຢູ່ອົດໆຢາກໆ ຢູ່ທ່າມກາງສຽງລະເບີດ ແລະ ຄວັນປືນ ຈົນແທບໄມ່ຮູ້ຈັກຄຳວ່າສັນຕິພາບ. ເມືອງຊຽງຂວາງຍາມນັ້ນ ຖືກລະເບີດທຳລາຍເກືອບໝົດສິ້ນ. ຈົນເມື່ອສຶກສົງຄາມສະຫງົບລົງ ພາຍຫຼັງການປ່ຽນແປງໃນປີພຸດທະສັກກະລາດ 2518 ຊາວຊຽງຂວາງກັບມາສ້າງບ້ານແປງເມືອງຂອງເຂົາໃໝ່ອີກຄັ້ງ. ສະພາບຂອງຊຽງຂວາງໃນປັດຈຸບັນຈຶ່ງເປັນເມືອງທີ່ເພິ່ງຟື້ນຕົວຈາກສົງຄາມ. ອາຄານບ້ານເຮືອນລ້ວນເປັນສິ່ງປູກສ້າງຂຶ້ນໃໝ່ພາຍຫຼັງທັງສິ້ນ. ວັດວາອາຮາມຕ້ອງບູລະນະປະຕິສັງຂອນໃໝ່ໝົດ. ສຸສານຂອງຊາວຊຽງຂວາງວັນນີ້ມີສະພາບຄ້າຍເປັນທຸ່ງໄຫຫີນຍຸກໃໝ່ ເພາະໄມ່ມີພື້ນທີ່ປ່າໃຫ້ທຳເປັນປ່າຊ້າໄດ້ອີກແລ້ວ. ການຄ້າຊາກເສດເຫຼັກທີ່ເຫຼືອຕົກຄ້າງຈາກສົງຄາມ ກາຍເປັນອາຊີບໜຶ່ງຂອງຊາວຊຽງຂວາງ. ຕະຫຼາດໂພນສະຫວັນຖືກຕັ້ງຂຶ້ນເປັນສູນກາງເສດຖະກິດໃໝ່ຂອງຊຽງຂວາງຫຼັງສົງຄາມ. ຂ້າວປາອາຫານ ພືດຜັກສ່ວນໃຫຍ່ສົ່ງມາຈາກເມືອງຊົນນະບົດຮອບນອກ ເພາະຜືນດິນໂພນສະຫວັນສ່ວນໃຫຍ່ຖືກທຳລາຍຈົນໄມ່ເອື້ອອຳນວຍຕໍ່ການເພາະປູກ. ລົດເມຄັນນີ້ວິ່ງມາຈາກເມືອງຄູນ ເມືອງທີ່ມີຜົນຜະລິດທາງການກະເສດສູງເມືອງໜຶ່ງ. ຍັງໄມ່ທັນທີ່ຜູ້ໂດຍສານຈະລົງຈາກລົດ, ບັນດາພໍ່ຄ້າແມ່ຄ້າຕະຫຼາດໂພນສະຫວັນກໍຢື້ແຍ່ງກັນຊື້ພືດຜັກຜົນລະໄມ້ ແລະ ເປັດໄກ່ທີ່ຂົນມາຈາກເມືອງຄູນ ເພື່ອນຳໄປຂາຍຕໍ່ໃນຕະຫຼາດ. ເພາະໃຄໆກໍຮູ້ວ່າໝາກຈ້ອງ, ໝາກຄາຍ ຫຼື ລູກທໍ້ຈາກເມືອງຄູນ ມີຜົນໃຫຍ່ ແລະ ມີລົດອະລ່ອຍກວ່າທີ່ອື່ນ. ເປັດໄກ່ຈາກເມືອງຄູນກໍຂາຍໄດ້ລາຄາດີ. ການຈັດຕັ້ງຕະຫຼາດຊື້ຂາຍແລກປ່ຽນຜົນຜະລິດທາງການກະເສດ ເປັນຄວາມພະຍາຍາມລົນນະລົງໃຫ້ຊາວລາວເລັ່ງເພີ່ມຜົນຜະລິດ ເພື່ອນຳມາຈຳໜ່າຍໃຫ້ໄດ້ເງິນຕາ ໄປຊື້ສິນຄ້າອຸປະໂພກບໍລິໂພກ, ພັດທະນາຄຸນນະພາບຊີວິດໃຫ້ດີຂຶ້ນ. ເບິ່ງແມ່ມັນ ກິນໄປເລີຍກ່ອນ ເພື່ອຈະກິນກ່ອນ ຂອບຄຸນ ເອົາ ເອົາເລີຍ ເຈົ້າກິນເລີຍ. ຕະຫຼາດນັດທ່າໂຈກ ຫ່າງຈາກເຂດໂພນສະຫວັນລາວ 25 ກິໂລເມດ, ເປັນເຂດທີ່ມີຊາວພວນ ແລະ ຊາວເຂົາເຜົ່າມົ້ງອາໄສຢູ່ໜາແໜ້ນ. ທາງການແຂວງຊຽງຂວາງເພິ່ງຈັດຕັ້ງຂຶ້ນເປັນຕະຫຼາດນັດພື້ນບ້ານ ທີ່ຕິດຕະຫຼາດກັນສະເພາະວັນອາທິດ ເພື່ອນຳເອົາສິນຄ້າອຸປະໂພກບໍລິໂພກຈາກເມືອງມາສູ່ຊົນນະບົດ ແລະ ເກັບຊື້ຜົນຜະລິດຈາກຊົນນະບົດກັບໄປສູ່ຕົວເມືອງ. ໃນອະດີດ, ຊາວບ້ານທ່າໂຈກຍັງໃຊ້ລະບົບແລກປ່ຽນແບບສິນຄ້າແລກສິນຄ້າທີ່ຍັງລ້າຫຼັງ. ການມີຕະຫຼາດນັດທຳໃຫ້ເກີດການໝູນວຽນຂອງເງິນຕາ. ຊາວບ້ານເລັ່ງເພີ່ມຜົນຜະລິດຢ່າງມີເປົ້າໝາຍ, ມີຕະຫຼາດທີ່ແນ່ນອນ. ບ້ານທ່າໂຈກທີ່ເຄີຍງຽບເຫງົາຈຶ່ງມີສີສັນ ແລະ ຄວາມເຄື່ອນໄຫວໃໝ່ໆທີ່ຄຶກຄັກຂຶ້ນໃນວັນນີ້. ມີຊາວເຂົາ, ຊາວພວນ ນຳເອົາຂອງປ່າ, ຢາພື້ນບ້ານ, ພືດຜັກຜົນລະໄມ້, ງານສິລະປະຫັດຖະກຳ ມາຂາຍໃນລາຄາຍ່ອມເຍົາກວ່າຕະຫຼາດໃຫຍ່ທົ່ວໄປ. ເຂົ້າໂພດຝັກໃຫຍ່ໆ, ພິກຂຽວອວບອ້ວນ, ມະເຂືອລູກໂຕໆ, ໝາກຄາຍ ຫຼື ລູກທໍ້ກອງໜຶ່ງສີ່ລູກ ກໍລາຄາແຄ່ 10 ກີບ ຫຼື ໄມ່ເຖິງ 50 ສະຕາງ. ໄຂ່ຟອງໂຕໆສາມຟອງ 100 ກີບ ຫຼື ຕົກລາຄາຟອງລະ 1 ບາດ. ຖົງຍ່າມໃບເລັກ ຖັກທໍລວດລາຍພື້ນບ້ານຊາວພວນ ໃບລະ 400 ກີບ ຫຼື ໄມ່ເຖິງ 15 ບາດ. ໄດ້ກຳໄລແລ້ວກໍຫາຊື້ເສື້ອຜ້າສວຍໆໃສ່ກັນສັກໜ່ອຍ. ສ່ວນໃຫຍ່ເປັນສິນຄ້າເສື້ອຜ້າສຳເລັດຮູບຈາກປະເທດໄທ ທີ່ພໍ່ຄ້າຊາວລາວຂ້າມມາຊື້ຈາກໜອງຄາຍ, ອຸດອນທານີ, ນະຄອນພະນົມ ຫຼື ມຸກດາຫານ. ລວມເຖິງຜົງຊັກຟອກ, ແປ້ງຝຸ່ນ, ຢາຮັກສາໂລກ ແລະ ເຄື່ອງອຸປະໂພກບໍລິໂພກໃນຊີວິດປະຈຳວັນ ສ່ວນໃຫຍ່ກໍຂ້າມມາຈາກຝັ່ງໄທ. ຕະຫຼາດນັດທ່າໂຈກຈຶ່ງເປັນຕະຫຼາດພື້ນບ້ານເລັກໆ ແຕ່ມີຄວາມສຳຄັນມາກຕໍ່ລະບົບເສດຖະກິດໃໝ່ຂອງຊຽງຂວາງ, ຊຶ່ງມີສະພາບເໝືອນຜູ້ປ່ວຍທີ່ເພິ່ງຟື້ນຕົວຈາກພິດໄຂ້ຂອງສົງຄາມອັນໂຫດຮ້າຍໃນອະດີດ. ແຂວງຊຽງຂວາງ ປະກອບດ້ວຍຫົວເມືອງໃຫຍ່ຕັ້ງກະຈັດກະຈາຍຢູ່ບົນທີ່ລາບສູງອັນໄພສານ ລວມຫົກເມືອງ, ສ່ວນໃຫຍ່ສູງຈາກລະດັບນ້ຳທະເລກວ່າ 1,000 ເມດ. ໃນຈຳນວນນັ້ນ ເມືອງຄຳຖືເປັນເມືອງອູ່ຂ້າວອູ່ນ້ຳອັນດັບໜຶ່ງ, ດ້ວຍເປັນເມືອງທີ່ສູງຈາກລະດັບນ້ຳທະເລພຽງ 600 ເມດ, ນັບວ່າຕ່ຳທີ່ສຸດໃນບໍລິເວນທີ່ລາບສູງຊຽງຂວາງທັງໝົດ. ພູມິອາກາດຈຶ່ງເໝາະກັບການທຳນາ, ທຳໄຮ່ ແລະ ລ້ຽງສັດ. ຂ້າວປາອາຫານຈຶ່ງອຸດົມສົມບູນ, ພຽງພໍຈະລ້ຽງຕົວເອງ ແລະ ສົ່ງໄປລ້ຽງເມືອງຊຽງຂວາງກັບວຽງຈັນ. ເມືອງຄຳຈຶ່ງເປັນຖິ່ນຖານອັນຮົ່ມເຢັນຂອງຊາວລາວມາຊ້ານານ. ທັງຍັງມີຊົນກຸ່ມຜູ້ໄທດຳ ແລະ ຜູ້ໄທແດງອາໄສປະປົນຢູ່ດ້ວຍ. ບ້ານນາທອງ 5 ກິໂລເມດຈາກຕົວເມືອງຄຳ ເປັນໝູ່ບ້ານເລັກໆຂອງຊົນເຜົ່າຜູ້ໄທດຳ ຊຶ່ງຕັ້ງຖິ່ນຖານຢູ່ທີ່ນີ້ມານານຫຼາຍຊົ່ວອາຍຸຄົນ. ຜູ້ໄທດຳບ້ານນາທອງມີ 64 ຫຼັງຄາເຮືອນ ຫຼື ປະມານ 300 ຄົນ. ວັນນີ້ແມ້ຈະມີວັດທະນະທຳພາຍນອກເຂົ້າໄປປະປົນ, ແຕ່ພວກເຂົາທັງໝົດກໍຍັງຄົງນັບຖືຜີ, ມີພາສາພູດເປັນຂອງຕົນເອງ ແລະ ຍັງມີຄົນແກ່ຄົນເຖົ້າແຕ່ງກາຍດ້ວຍເສື້ອຜ້າສີດຳ ອັນເປັນເອກະລັກທີ່ເດັ່ນຊັດຂອງຊົນເຜົ່າ. ເມື່ອມີເວລາວ່າງຈາກການທຳໄຮ່ໄຖນາ ກໍຍັງປູກໝ່ອນລ້ຽງໄໝ, ເອົາເສັ້ນໃຍໄປທໍຜ້າເປັນເສື້ອເປັນສິ້ນທີ່ມີລວດລາຍສະເພາະຂອງຕົນເອງ ສຳລັບສວມໃສ່ໃນຄອບຄົວ, ເຊກເຊັ່ນວິຖີຊີວິດຂອງບັນພະບຸລຸດຜູ້ໄທດຳໃນອະດີດ. ສາວໆຜູ້ໄທດຳເຫຼົ່ານີ້ ແມ້ຊີວິດປະຈຳວັນຈະໄມ່ໄດ້ສວມໃສ່ເສື້ອຜ້າສີດຳອີກແລ້ວ, ແຕ່ກໍຍັງຄົງມວຍຜົມແບບສະຕຣີຜູ້ໄທດຳໃນອະດີດ, ອັນຈະທຳໃຫ້ບົ່ງບອກໄດ້ວ່າ ຍິງຜູ້ໄທດຳຄົນນີ້ແຕ່ງງານ ມີຄອບຄົວແລ້ວ. ແຕ່ສາວຄົນນີ້ຍັງເປັນໂສດ. ຊາວຜູ້ໄທດຳເປັນຊົນຊາດໜຶ່ງໃນກຸ່ມຜູ້ໄທ ອັນປະກອບດ້ວຍຜູ້ໄທດຳ, ຜູ້ໄທຂາວ ແລະ ຜູ້ໄທແດງ, ມີຊາດພັນດຽວກັບຊາວໄທ ຫຼື ໄຕ, ມີຖິ່ນຖານດັ້ງເດີມຢູ່ແຖບລຸ່ມແມ່ນ້ຳດຳ ແລະ ແມ່ນ້ຳແດງ ໃນເຂດເມືອງແຖນ, ຊຶ່ງປັດຈຸບັນນີ້ຄືເມືອງດຽນບຽນຟູໃນປະເທດຫວຽດນາມຕອນເໜືອ. ຜູ້ໄທດຳບ້ານນາທອງອົບພະຍົບລົງມາຕັ້ງຖິ່ນຖານຢູ່ທີ່ເມືອງຄຳນີ້ນານຫຼາຍຊົ່ວອາຍຸຄົນແລ້ວ. ຈົນກະທັ່ງເມື່ອເກີດສຶກສົງຄາມຂຶ້ນໃນຊຽງຂວາງ, ພວກເຂົາກໍປະສົບຊະຕາກຳທີ່ໄມ່ຕ່າງກັບຊາວເມືອງອື່ນໆ. ພໍ່ເຖົ້າ ຮັກຫິງ ຜູ້ອາວຸໂສຂອງຜູ້ໄທດຳບ້ານນາທອງ ຍັງໄມ່ລືມເຫດການອັນຂົມຂື່ນນັ້ນ. ຕອນແລກຍັງຕີມັນໄດ້ສາມເສັ້ນ ສີ່ເສັ້ນມາແລ້ວ. ມີຢູ່ລະ ມີຢູ່ນາ ຮິມນາ ຮິມປ່າ ຢູ່ດອນນີ້ແຫຼະ ດອນຂອບເຂດ ຢູ່ດອນເຂີບ້ານ ຢູ່ຖ້ຳ ຢູ່ຫຶງໄປ ຢູ່ກົກໄມ້ກໍຕໍ່ໄປ. ພໍ່ເຖົ້າໃນຍາມເຊົ້ານີ້ເຮັດໄຮ່ເຮັດນາ ເຮັດໄຮ່ເຮັດນາ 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 ກິນເຂົ້າ ກິນເຂົ້າເນາະ ກິນເຂົ້າ ສູ່ລູກສູ່ເມຍ ໃສ່ເຂົ້າໜຽວ ເຮັດໄຮ່ເຮັດນາ ກິນເຂົ້າ ຫາລູກຫາເຕົ້າກິນ ມີເຫື່ອມີແຮງ. ປັດຈຸບັນບ້ານນາທອງກັບຄືນສູ່ຄວາມຮົ່ມເຢັນອີກຄັ້ງ. ພີ່ນ້ອງຜູ້ໄທດຳກັບຄືນສູ່ຖິ່ນຖານອັນອຸດົມສົມບູນຂອງພວກເຂົາເໝືອນເດີມ ແລະ ບ້ານນາທອງກໍຍັງຄົງເປັນໜຶ່ງໃນສາມໝູ່ບ້ານທີ່ຜະລິດຂ້າວໄດ້ສູງທີ່ສຸດຂອງເມືອງຄຳ. ທັງ ำให้เมืองคำถูกจัดเป็นหนึ่งในเมืองอู่ข้าวอู่น้ำของสาธารณรัฐประชาธิปไตยประชาชนลาว บ่อน้ำที่เห็นนี้ ชาวนาทองเรียกขานว่า หนองเนา เป็นบ่อน้ำธรรมชาติที่สร้างความร่มเย็นเป็นสุขให้พี่น้องผู้ไทดำมาแต่โบร่ำโบราณ เล่าขานกันว่ายามร้อน น้ำในหนองเนาจะเย็น ครั้นยามหนาว น้ำในหนองเนาก็จะอุ่น ชาวนาทองทุกบ้านใช้น้ำจากหนองเนาไปดื่มกิน ไปทำอาหาร พวกเขารักและหวงแหนหนองเนา ถือว่าน้ำในหนองเนาใสบริสุทธิ์เช่นเดียวกับจิตใจใสสะอาดของพี่น้องผู้ไทดำทุกคน ໂອ້ຍ ນາຕອງເອີຍ ໜອງເນົາເອີຍ ມື້ແຕ່ກີ້ກ່ອນເຈົ້າ ໄຕເຮົາໃສ່ອາບກິນແຕ່ລໍປີເອີຍ ອັນນີ້ມ່ວນກັນເດີ ມ່ວນໆ เชียงขวางกำลังสร้างสรรค์ คำพูดประโยคนี้อยู่ในจิตใจอันมุ่งมั่นของชาวเชียงขวางทุกคน ท่ามกลางความเหนื่อยยากในการสร้างบ้านแปงเมืองขึ้นใหม่ บนแผ่นดินถิ่นเกิดที่เต็มไปด้วยบาดแผลจากสงคราม พวกเขาเชื่อมั่นในชัยชนะแห่งความบากบั่นพากเพียร โดยกำหนดเอาวันที่ 1 มิถุนายน วันเยาวชนสากลของทุกปี เป็นวันรณรงค์ปลูกต้นไม้แห่งชาติ เพื่อให้เชียงขวางที่ร่มรื่นด้วยป่าไม้กลับคืนมาอีกครั้ง ร่องรอยหลุมระเบิดบนผืนแผ่นดิน ค่อยๆ ถูกกลบไปทีละหลุม ทีละหลุม กับระเบิดที่พร้อมจะปะทุขึ้นอีก เมื่อถูกแรงกระแทก ถูกกู้ขึ้นมา ลูกแล้วลูกเล่า เพื่อให้หน้าดินมีความปลอดภัยพอที่จะใช้เป็นพื้นที่ปลูกพืชเมืองหนาว อย่างหมากคายหรือพีช หมากมั่นหรือพลัม หมากจ้องหรือแพรได้ โดยมีองค์การพัฒนาสากลหลายหน่วยงาน คอยให้ความช่วยเหลือทางวิชาการและเงินทุน พื้นที่ใดที่ไม่สามารถปลูกพืชอะไรได้อีก กำลังได้รับการพัฒนาให้เป็นทุ่งหญ้าสำหรับการปศุสัตว์ขนาดใหญ่ และพื้นที่ใดที่มีภูมิประเทศสวยงาม ก็กำลังได้รับการพัฒนาให้เป็นที่ตั้งโรงแรมที่พักสำหรับนักท่องเที่ยว วันนี้บาดแผลจากสงครามในจิตใจของชาวเชียงขวางทุเลาเบาบางลงแล้ว และจะกลับคืนสู่ปกติได้ ตราบเท่าที่คำว่า สันติภาพ ยังมีความหมายบนแผ่นดินเชียงขวางแห่งนี้